ພີ່ນ້ອງເອີຍ. ມື້ນີ້ກໍມີແຕ່ ຄືຊິມີແຕ່ອັນໂບກຢ່າງດຽວນະມື້ນີ້ເນາະ ໂບກຢ່າງດຽວແລ້ວ. ແລ້ວງານນີ້ແຫຼະ ມັນໄປໄດ້ງານໃຫຍ່ຕົວນັ້ນຕໍ່ເນາະ ຕັ້ງເສົາແລ້ວຢ່າງດຽວ ແລ້ວກໍມາພີ້ເລີຍບໍ່? ເຮັດຫຼັງຄາແລ້ວຕົວນັ້ນ ຕົວນັ້ນເດ້ ຕອກຄາວ ຕອກຄາວແລ້ວ ຂຶ້ນແລ້ວ ຫັກແລ້ວຫຼັງໃຫຍ່ ໂອ້ໂຫ ໄວ. ເອົາ ພີ່ນ້ອງເອີຍເນາະ ມາເຫັນແຕ່ທາງຊ່າງເພິ່ນລົງມືກໍ່ໂບກເນາະ ເຮັດເຮືອນຄົວຂອງບ່າວສອນ ພີ່ນ້ອງເອີຍເນາະ. ແຕ່ວ່າບ່າວສອນເພິ່ນບໍ່ໄດ້ຢູ່ ພີ່ນ້ອງເອີຍເນາະ ພຸ້ນລະ ຢູ່ບ້ານໂຄກໃຫຍ່ພຸ້ນ ພີ່ນ້ອງເອີຍເນາະ ໄຖນາຕັດ ຕັດຢູ່ນາບ່າວບຸນສາລະວັນ ພີ່ນ້ອງເອີຍເນາະ. ເຫັນກິນໝູກະທະ ປາດໂທ້ ເປັນຕາຢາກກິນໝູກະທະນຳລາວ ພີ່ນ້ອງເອີຍເນາະ. ກິນບໍ່ໄດ້ ອ້າປາກພົ່ນຄວັນເນາະ ກຸ້ມໂລດເນາະ. ເອົາ ຈັ່ງໃດກໍເຂົ້າມາອັບເດດເບິ່ງນຳກັນ ພີ່ນ້ອງເອີຍເນາະ. ເຈົ້າຂອງບໍ່ຢູ່ກໍໄດ້ເນາະ ທາງບ່າວຈັນ ບ່າວບຸນສາລະວັນກໍໜ້າຈະມື້ອື່ນພຸ້ນແຫຼະເດີນທາງ ພີ່ນ້ອງເອີຍເນາະ. ທາງນີ້ເຮົາຢູ່ພີ້ກໍອັບເດດເບິ່ງນຳກັນເນາະ ວ່າຊ່າງເພິ່ນເຮັດໄປຮອດຂັ້ນຕອນໃດແລ້ວເນາະ ພີ່ນ້ອງເນາະ. ທາງເຈົ້າຂອງເຮືອນເພິ່ນບໍ່ຢູ່ ກະພຸ້ນແຫຼະເນາະ ມື້ອື່ນ ພີ່ນ້ອງເອີຍ. ນ້ຳໃນເພິ່ນກໍດຳເນີນການເປັນການຮຽບຮ້ອຍແລ້ວເດ້ນີ້ເນາະ ຕໍ່ມາແຕ່ພຸ້ນ. ຢູ່ຮົ່ມຕົ້ນໝາກຂາມ ພີ່ນ້ອງເອີຍເນາະ. ໃບໝາກຂາມກຳລັງອ່ອນແບບພໍດີໃສ່ຕົ້ມກົບຕົ້ມຂຽດ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຈັ່ງໃດກະເຂົ້າໄປອັບເດດເບິ່ງນຳກັນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັນຕອນຝົນຕົກລິນ ພີ່ນ້ອງເອີຍເນາະ. ຊ່ວງນີ້ກະຖືວ່າໄປໃສມາໃສກະຍາກລຳບາກແດ່ຈັກໜ່ອຍ ພີ່ນ້ອງເອີຍເນາະ ເພາະວ່າຝົນຕົກຊຸມື້ແລ້ວຕອນນີ້. ເຮັດຫຍັງກໍເລີ່ມຍາກຂຶ້ນໄດ໋ ພີ່ນ້ອງເອີຍເນາະ ເພາະວ່າຝົນຕົກຝົນລິນ ເດີນທາງກໍຍາກເນາະ ຊິລົງມາຖ່າຍຄລິບກໍຍາກເນາະ ອຸປະກອນເຮົາມັນປຽກ ພີ່ນ້ອງເອີຍເນາະ ຍາກຫຼາຍສິ່ງຫຼາຍຢ່າງຢູ່ໄດ໋ເນາະ. ເອົາ ຈັ່ງໃດກໍໄປເບິ່ງກ່ອນ ຊ່າງເພິ່ນເຮັດຮອດຂັ້ນຕອນໃດແລ້ວ ພີ່ນ້ອງເອີຍເນາະ. ໄປ. ໂອ້ ໂຕ ກຳລັງຊິປະສົມປູນໄດ໋ນີ້ເນາະ. ນີ້ ໂທ້ ພີ່ນ້ອງເອີຍ ໂບກຮຽບຮ້ອຍເນາະ ແຕ່ວ່າທັນໄດ້ປັ່ນໃຫ້ມັນງາມ. ໂທ້ ເອົາ ພີ່ນ້ອງເອີຍ ຫຼັງຈາກເອົາຕົວນີ້ຂຶ້ນແລ້ວກໍໃສ່ໄມ້ຊະລາໄດ້ນີ້ເນາະ. ໂອ້ ສະບາຍດີອ້າຍ ສະບາຍດີ. ໂດຍ ໂດຍ ເຮັດແຕ່ເຊົ້າພຸ້ນບໍ່? ແມ່ນແຫຼະ ແຕ່ເຊົ້າພຸ້ນແຫຼະ. ມື້ດຽວບໍ່ອັນນີ້ນະ? ອັນກໍ່ນີ້ໄດ໋? ກໍ່ນີ້ມື້ວານນີ້ ຫາກະໂບກມື້ເຊົ້ານີ້. ອໍ ແຕ່ໂບກນີ້ມື້ເຊົ້ານີ້ເນາະ. ແມ່ນ. ມັນຢາກນານແຫ້ງຢູ່ເດ້ ຝົນຕົກເນາະ ມັນບໍ່ຄືແດດແນ່ນອນເນາະ. ແມ່ນ. ຄັນມັນແດດນີ້ ຂ້ອຍ ອັນວ່າຄັນດຽວນີ້ໄດ້ປັ່ນໄດ້ນີ້ເນາະ. ຄວາມສູງເທົ່າໃດນີ້? ສູງເທົ່າໃດນີ້ນະ? ສູງເທົ່າໃດ? ປະມານແມັດປາຍບໍ່? ແມັດປາຍບໍ່? ແມັດໜຶ່ງພໍດີບໍ່ ຫຼືວ່າແມັດສິບ? ບໍ່ຮອດແມັດບໍ່? 80 ເຊັນ. ອໍ ໂດຍ ອັນນີ້ຍັງຊິເອົາດິນເຂົ້າໄດ້ເນາະ. ແມ່ນແຫຼະ. ອໍ ໄປຂຸດດິນໃນໃສມາໃສ່ຕົວນີ້? ຈັກວ່າ. ອໍ ມາຈັກຄົນມື້ນີ້ລະ? ມາສາມ ສາມຄົນ. ຄາວຽກ ເຮັດວຽກຢູ່ວັດແດ່ ໄປເຮັດຫາງບັ້ງໄຟ. ຫາງບັ້ງໄຟ ຢູ່ວັດ. ໂອ້ ຕຽມການແລ້ວບໍ່? ຕຽມການແລ້ວ. ໂອ້ ມີບັ້ງໄຟຫຍັງ ບັ້ງໄຟລ້ານບໍ່? ມີແຕ່ບັ້ງໄຟແສນ. ບັ້ງໄຟແສນ. ໂອ້ ແສນນີ້ຫຼາຍບັ້ງອີກບໍ່? ໄດ້ຍິນຂ່າວວ່າສອງບັ້ງບໍ່? ສອງບັ້ງ. ແຕ່ຈັກ ອໍ ແຕ່ຈັກມາຈັກບັ້ງບໍ່ຈັກ. ເພິ່ນຈູດຢູ່ໃສນີ້ນະ? ຢູ່ວັດນີ້ເດ້. ອໍ ວັດພູກວາງນີ້. ໂດຍ ໂດຍ ເຮັດຫາງບັ້ງໄຟເລີຍບໍ່ໄດ້ມາເນາະ. ແມ່ນ. ອໍ ວ່າແມ່ນເບິດແລ້ວບຸນບັ້ງໄຟນີ້ກໍຍັງຢູ່ເນາະ. ມື້ນີ້ນັ້ນຢູ່ບ້ານເຟືອງມື້ນີ້. 31. ໂດຍ ໂດຍ ນານເບິດຂະໜາດໃດບຸນບັ້ງໄຟເນາະ ຂະໜາດນີ້ຝົນຍັງຕົກມາບໍ່ຢຸດຢູ່. ຕົກດິນເບິດມື້ ມື້ນີ້ກໍໄດ້. ຂໍຝົນຕະຫຼອດ. ໂດຍ ຂໍແຕ່ຝົນເນາະ. ມັນຢາກວິດຍາມຂໍໄດ້ເດ້ນີ້. ໄປໂບກຕົວນອກນະ. ອັນນີ້ກຳລັງຊິປັ່ນໃຫ້ອັນວ່າມັນລະອຽດໄດ້ເບິ່ງເນາະ. ຫຼັງຈາກນີ້ແລ້ວກໍເອົາດິນເຂົ້າມານີ້ ປ້ອ ຫຼາຍເຕີບເນາະ ມາໃສ່ນີ້. ດິນມັນບໍ່ພຽງເດ້ ຕ້ອງຫາຂຸດດິນຢູ່ໃສເດ້ບາດນີ້ເນາະ. ໂບກ ປັ່ນ ນ້ອງເອີຍ. ຕັ້ງກົບຕັ້ງເຊົ້ານີ້ບໍ່ນີ້ນະ? ເອົາຕັ້ງວານນີ້ເນາະ ກໍ່ວານນີ້ເນາະ ແມ່ນຢູ່. ມື້ນີ້ມີແຕ່ໂບກນະເນາະ ແຕ່ໂບກຢ່າງດຽວ. ເຈົ້າຂອງເພິ່ນບໍ່ຢູ່ເນາະ. ເຈົ້າຂອງເພິ່ນເມືອຮຽນໄຖນາ ເມືອຮຽນໄຖນາ ລົ້ມພຸບລົ້ມພາບຢູ່ລາວກໍໄດ້ ບໍ່ເຄີຍໄຖນາເດ້ເນາະ. ເວົ້າງ່າຍກໍຫຍັງ ງົວເພິກກຽນໃໝ່ເດ້. ກຳລັງອັນວ່າຫັດເຂົ້າອັນນັ້ນໃສ່ເອກ. ແຕ່ວ່າພຸ້ນແຫຼະ ໄດ້ຍິນວ່າມື້ອື່ນນະເພິ່ນຊິເດີນທາງມາເນາະ. ໂທຫາທາງບ່າວບຸນສາລະວັນ ວ່າມື້ອື່ນເດີນທາງມາເນາະ. ມື້ນີ້ເພິ່ນຊິພາກັນໄປຫຼິ້ນໄປທ່ຽວກ່ອນວ່າ. ອັນນີ້ໂບກແລ້ວນີ້ແມ່ນໄດ້ຂຶ້ນຕົວນັ້ນໄດ້ບໍ່? ຂຶ້ນເຊັນໄມ້ເຊັນອີ່ຫຍັງບໍ່? ຍັງບໍ່ຮູ້ວ່າເພິ່ນຊິແອ້ມແບບໃດ. ແອ້ມທາງຕັ້ງ ຫຼືແອ້ມທາງນອນ ຍັງບໍ່ຮູ້. ຊິແອ້ມເລີຍວາງເລີຍ ເປັນເຢັນຢູ່ແລ້ວ. ສ່ວນຫຼາຍເພິ່ນກໍມີແຕ່ແອ້ມແບບນອນນັ້ນແຫຼະ. ອັນວ່າໄມ້ສະຫຼານະ ມີແຕ່ແອ້ມແບບນອນ. ຄຳວ່າເຮັດຄືເຮືອນອັນນັ້ນ. ແອ້ມ ເອົາ ມາກັນສາມຄົນມື້ນີ້ພີ່ນ້ອງເອີຍ. ມື້ນີ້ກໍມີແຕ່ ຄືຊິມີແຕ່ອັນໂບກຢ່າງດຽວນະມື້ນີ້ເນາະ. ໂບກຢ່າງດຽວແລ້ວ ແລ້ວງານນີ້ແຫຼະ ມັນໄປໄດ້ງານໃຫຍ່ຕົວນັ້ນຕໍ່ເນາະ. ຕັ້ງເສົາແລ້ວຢ່າງດຽວ ແລ້ວກໍມາພີ້ເລີຍບໍ່? ເຮັດຫຼັງຄາແລ້ວຕົວນັ້ນ ຕົວນັ້ນເດ້ ຕອກຄາວ ຕອກຄາວແລ້ວ ຂຶ້ນແລ້ວ ຫັກແລ້ວຫຼັງໃຫຍ່. ໂອ້ໂຫ ໄວແທ້ ມື້ດຽວ ມື້ດຽວ ມື້ດຽວບໍ່ນະ? ອັນ ຍັງແຕ່ບ່ອນອັນໂຕແຍກອອກມາທາງໜ້າຫັ້ນ. ອັນຫຍັງເຮັດ ອັນເບີດມັນບໍ່? ໄປມື້ອື່ນ ມື້ຮືກໍໄດ້ມຸງແລ້ວຕົວນີ້. ໂດຍ ໂດຍ ພໍດີເພິ່ນມາແມ່ນສັ່ງອຸປະກອນມາ ລົງມືເລີຍ. ຂາດເພິ່ນມາແດ່. ສັ່ງເຄື່ອງເພີ່ມເດ້. ໂດຍ ມື້ນີ້ສັ່ງປູນແດ່. ອັນນີ້ບໍ່? ປູນຢູ່ ປູນແດງນະ ສອງເປົາ ປູນແດງນະ. ອໍ ຂຽວສາມເປົາ. ໂດຍ ໄມ້ 48 ຊິມາຕີເສັ້ນນີ້ເດ້ ຫົກໂຕ. ແລ້ວຈົດໄວ້ແລ້ວ ບິນພຸ້ນ. ໂດຍ ອັນບັດ ມີແຕ່ຖ້າເພິ່ນມາພຸ້ນແຫຼະເນາະ. ເພາະວ່າດຽວເພິ່ນເດີນທາງມາມື້ອື່ນເນາະ ເມືອໄຖໄຮ່ໄຖນາເດ້ ໄຖຫຸດນາເນາະ ຫວ່ານກ້າຫວ່ານເຂົ້າເລີຍ ບາງໄຮ່ກໍຫວ່ານປະເລີຍ. ເອົາ ເອົາ ຮະ ບໍ່ໄດ້ດຳບໍ່? ກະດຽວນີ້ສ່ວນຫຼາຍເພິ່ນຢາກຫວ່ານເອົາຫຼາຍກວ່າ ເພາະວ່າເອົາຄວາມໄວຫັ້ນນະ. ດຽວນີ້ຄົນກະຄືເວົ້າແຫຼະເນາະ ມັນກະຍຸກສະໄໝໃໝ່ເນາະ ມີແຕ່ເຮັດແບບໃໝ່ໆໄປເລີຍ. ໃຊ້ອັນນີ້ຖູເລີຍ ບໍ່ໄດ້ໃຊ້ຟອງນ້ຳປັ່ນເລີຍບໍ່? ອັນນີ້ແລ້ວ ແລ້ວຈັ່ງນັ້ນ. ບໍ່ໄດ້ຈັ່ງປັ່ນນຳຫຼັງ ຟອງນ້ຳລົງແລ້ວກໍພໍສຽບແລ້ວ. ມັນແລ້ວເລີຍນະເນາະ. ອັນທາງພໍ່ເພິ່ນກໍບໍ່ໄດ້ຢູ່ບໍ່? ຢູ່ແລ້ວ ພໍ່ບໍ່ສອນເພິ່ນນະ ມື້ເຊົ້າທີ່ເຫັນຢູ່ ມາຕອນແລງຈະໄປໃສລະ? ບໍ່ ຄືວ່າແລ້ວລະຕາມຂະເຍີມລາວເນາະ. ເຫັນຢູ່ ລາວໄດ້ຖອນລາວກໍອັນນັ້ນເດ້ ລາວບໍ່ໄດ້ຖອນຈັກ ລາວຝັງແລ້ວ. ໂດຍ ມື້ນີ້ຂັ້ນຕອນໂບກກໍແຕ່ມື້ວານນີ້ເນາະ. ອັນນີ້ກໍແມ່ນແອ້ມສຸດເລີຍນະນີ້ເນາະ ສຸດເລີຍ. ພວກບ່ອນນອນ ອັນນີ້ກໍຄືຊິເປັນບ່ອນນອນພໍ່ລາວອີກຄືເກົ່າອັນນີ້. ນອນຢູ່ລຸ່ມເລີຍນະ. ນອນເລີຍບໍ່? ນອນເຝົ້າ ນອນເຝົ້າຂີ້ຕະໄພເນາະ. ເອົາ ສາກິນນະບໍ່ ເອັມຮ້ອຍນີ້ ເອົາ ຊື້ເອັມຮ້ອຍນະມາຝາກ. ໂດຍ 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 ໂດຍ. ເປັນໃດ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ງາມ ແຕ່ວ່າມັນຢາກແຫ້ງຊ້າເນາະ ມັນບໍ່ແດດເນາະ. ໂບກັດສອງໜ້າເລີຍເດ້. ຮະ? ບລັອກກະປຽກເລີຍ ບໍ່ໄດ້ຫົດນ້ຳ. ໂອ້ ບລັອກຕາກຝົນເລີຍ ກໍ່ເມື່ອວານນີ້. ເວົ້າງ່າຍ ໂບກທັງໜ້າທັງຫຼັງອັດພ້ອມກັນເລີຍ. ອໍ ມັນກະເລີຍແບບວ່າແຫ້ງຊ້າເນາະ. ມັນບລັອກກະປຽກພ້ອມເດ້. ພໍຢູ່ ແປງເດີ ແກ້ມ ມັນເປັນຮອຍຢູ່ເບິ່ງນັ້ນນະ. ຕົວໃດມັນເປັນຮອຍກະຕາບອີກເນາະ ເພື່ອໃຫ້ມັນງາມໆ. ຫຼັງຈາກນັ້ນກະ ເພິ່ນຊິລົງສີຕໍ່ບໍ່ ຫຼືວ່າຈັ່ງໃດນີ້ ກໍຫວາຍກະດຽວບໍ່ມາ. ນີ້ແບບວ່າທັງແລ້ງທັງຝົນນີ້ກໍບໍ່ໄດ້ເຄີຍອັນວ່າຢຸດບໍ່ ເຮັດວຽກນີ້ແບບມີງານຮັບຕະຫຼອດເລີຍບໍ່? ຍາມວຽກຍາມງານໃນບ້ານໄດ້ພັກແດ່. ໂດຍ ແຕ່ວ່າເຮົາມີງານແບບວ່າໄດ້ຮັບຈ້າງຕະຫຼອດເນາະ. ມາເຮັດປະຈຳພີ່ນ້ອງເອີຍ. ກໍຂຶ້ນຕິດຕອນນີ້ນະ ທາງນີ້ເບິ່ງຄືສູງແດ່ ເພາະວ່າໜ້າດິນມັນຍັງບໍ່ທັນໄດ້ຄູນຂຶ້ນເດ້. ນີ້ກ້ອນບລັອກເພິ່ນກໍ່ຂຶ້ນນີ້ເນາະ. ອໍ ດິນນີ້ແມ່ນພຽງຄານເລີຍ ເອົາດິນເຂົ້າ. ປະຕູລາວອອກທາງນີ້ ຄັນວ່າທາງນີ້ກໍອອກທາງຫ້ອງນ້ຳເນາະ ທະລຸກັນເລີຍເນາະ ສອງໂມງ ພໍດີເຊິ່ງກັນພໍດີ ທະລຸທະລວງ. ໃຄຢູ່ ນ້ຳບໍ່ໄດ້ໄປແບກກັນເນາະ ມື້ນັ້ນເຫັນລາວແບກນ້ຳ ປ້າໂຕ ແບກມາແຕ່ຫ້ວຍແມ່ນບໍ່ມື້ນັ້ນນະ? ແມ່ນ. ປ້າໂຕ ອັນນີ້ຕໍ່ມາໃສສາຍນີ້ນະ? ຕໍ່ມາໃນເຮືອນບ້ານວັດ. ໂອ້ ເຂົາຕໍ່ນຳລາວ. ໂອ້ ໄກເຕີບເດ້ເນາະ. ເດ້ ເອົາເຮືອນລາວຢູ່ນີ້. ໂດຍ ນ້ຳນະ. ໂດຍ ເຂົາເອົານຳເຈົ້າຂອງເຮືອນເຂົານະ. ອໍ ແຂງແດ່ ແຂງແດ່ເນາະ ເຫຼື້ອມແທ້ ຄືລົງນ້ຳມັນຊ້ຳເນາະ ເປັນເຫຼື້ອມໆ. ຍັງແຫ້ງ ຍັງກະງາມອ່ອມໆ ແນວນັ້ນ. ທາງພໍ່ຕູ້ລາວກໍບໍ່ຢູ່ເນາະ ທາງບ່າວສອນກໍເມືອໄຖນາ ພີ່ນ້ອງເອີຍ. ມື້ອື່ນພຸ້ນແຫຼະເພິ່ນຊິມາເນາະ ບ່າວບຸນກໍໄດ້ແວະເຂົ້າມາຖາມຂ່າວ ຖາມຂ່າວກັບຊ່າງ ພີ່ນ້ອງເອີຍ. ກຳລັງໂບກຢູ່ ມື້ນີ້ກໍໜ້າຈະແລ້ວເບິດເນາະ ແລ້ວເບິດໄອ້ໂຕໂບກຫັ້ນນະ ພີ່ນ້ອງເອີຍ. ເຮັດກັນສາມຄົນເນາະ ຄຶ້ມຟ້າຄຶ້ມຝົນມາແລ້ວ ໂອ້ຍ ໃຄຢູ່ໄດ້ມຸງຫຼັງຄາ ຝົນຕົກກໍມັນບໍ່ປຽກ. ຕອນນັ້ນກໍໄດ້ຂຶ້ນຫຼັງຄາກ່ອນນະ ຈຶ່ງໄດ້ກໍ່ເນາະ. ແມ່ນ. ກໍຂຶ້ນ ຢ້ານຝົນຕົກເລີຍເຮັດບໍ່ໄດ້ ມຸງກໍຍັງໃຄແນ່ ເພາະວ່າເຮົາຊິກໍ່ບໍ່ໄດ້ເນາະ ກໍ່ມັນໃຊ້ ໝົດແລ້ວເດ້. ລໍ້ນີ້ແບບວ່າສຸດໆ ດີເນາະ ລໍ້ເນາະ. ລາຍງານ ລາຍງານນີ້ດີ. ຄຳວ່າຊື້ມາລາຄາລ້ານແສນນີ້ກໍໃຊ້ງານແບບວ່າໄດ້ເງິນຫຼາຍລ້ານ ຫຼາຍຮ້ອຍລ້ານເລີຍນະ. ແບບລ້າງຊິອອກຢູ່ບໍ່ນີ້ ເວລາລ້າງ? ອອກ ອອກບໍ່? ເຫັນວ່າ ໜຶ່ງເຄາະເອົາ. ໂອ້ ສາເຫດທີ່ມັນບິດມັນບ້ຽວນີ້ເຄາະເອົານະເນາະ. ໃສ່ໝາກຈົກເຄາະຕຳ ຕຳເອົາເນາະ. ປາກບິດປາກບ້ຽວໄປບັດນີ້ນະ. ນີ້ ນີ້ຍັງເດ້ ທາງນີ້ເນາະ. ອັນນີ້ກໍໂບກເຂົ້າກັບເສົານີ້ເລີຍ ໂບກເຂົ້າກັບເສົາວີກເລີຍ ແປັບດຽວ. ຊ່າງເພິ່ນເຮັດໄວດີເດ້ ຊ່າງເນາະ ຈຸດຈາດ ຈຸດຈາດເລີຍ. ປະສົມ ເອົາແບບນີ້ເລີຍ ມາບໍ່ທັນ ມາປູນບໍ່ທັນ ອັນນ່າ ປູອັນນ່າ ໂບກເນາະ. ໃສ່ເລີຍວະ ຕຳເລີຍທາງນີ້ ເຮັດງານວ່ອງໄວເນາະ. ຝົນກໍໂພດໂພ ພີ່ນ້ອງເອີຍ ມືດມາອີກເນາະ ດິນ ຕົ້ນກ້ວຍລາວຕາຍເບິດ ບໍ່ໄດ້ກິນດີໆ ພີ່ນ້ອງເອີຍ ໄຟອູດນີ້ເນາະ. ໝາກເດ້ ງາມຊ່ຳຕອນນະ. ຮຽບຮ້ອຍ ພີ່ນ້ອງເອີຍ. ນີ້ແຫຼະ ງາມເລີຍ ພີ່ນ້ອງເອີຍ ເບິ່ງຊື່ຕົງອຽດດຽດຢູ່. ໂບກເສົານີ້ສາມຄົນເນາະ ສອງຄົນໂບກ ສອງຄົນ ອີກຄົນໜຶ່ງຕີປູນ ປະສົມປູນເນາະ ຫັກຊ່ອຍໆກັນ ແປັບດຽວ ເຮັດບໍ່ເຫິງ. ຫຼັງຈາກແລ້ວນີ້ກໍຊິແຫຼະ ເພິ່ນໄດ້ໄມ້ອີ່ຫຍັງມາ ເພິ່ນກໍຈັ່ງຊິຕີຕົວນີ້ໃສ່ ແມ່ນຮຽບຮ້ອຍເນາະ ເນາະ. ເຫຼືອກໍແມ່ນພຸ້ນ ພື້ນເນາະ ຫາດິນມາໃສ່ ຂຸດດິນໃສ່ອີກແລ້ວນີ້. ບ່າວສອນມານີ້ຕ້ອງຫາຂຸດດິນໃສ່ອີກແລ້ວເນາະ ໄດ້ກ້າມອີກແລ້ວລາວ. ທາງນັ້ນແຫຼະເລິກແດ່ ທາງນີ້ນີ້ຊິບໍ່ຫຼາຍປານໃດ ເພາະວ່າທາງນັ້ນມັນເລິກແຮງເນາະ. ຫາດິນມາໃສ່ ກັບເທພື້ນ ເສັດສົມບູນເລີຍແຫຼະ. ເອົາ ພີ່ນ້ອງເນາະ. ເພິ່ນເຮັດງານແບບມີຕົວນີ້ສະດວກສະບາຍ ບໍ່ຕ້ອງເຮັດອັນວ່າມ້າ. ພົກໄປສະບາຍ ບໍ່ຕ້ອງໄງ່ອອກໄງ່ເຂົ້າເນາະ. ຄຳວ່າເຮັດມ້ານີ້ ໂອ້ຍ ຊ້ານຳໂຕນີ້ພໍແຮງ. ທັນສະໄໝນະ. ທັນສະໄໝເລີຍ. ຊື້ເທົ່າໃດຢູ່ພີ້? ຊຸດໜຶ່ງ 700,000. ຊຸດໜຶ່ງ 700,000. ອໍ ມັນບໍ່ໄດ້ມີ ແຕ່ວ່າມັນບໍ່ໄດ້ມີອັນຢຽບເດ້ເນາະ ມີແຕ່ອັນແບບນີ້ລະວະ. ຮະ? ມັນເປັນຊຸດດີ. ໂຕເກາະມັນ ໂຕເກາະຢູ່ເທິງບໍ່ໄດ້ມີບໍ່? ອໍ ຊຸດໜຶ່ງ ແພງກວ່າຫັ້ນອີກ. ໂດຍ ແບບວ່າອັນເປັນອັນນະແປ້ນເຮົາຢຽບໂລດນະ. ບໍ່ມີເນາະ. ໂດຍ ອໍ ເປັນຫຼັກລ້ານຊື່ ໆ ມີແຕ່ເປັນແບບວ່າຫຼັກ ແລ້ວເຮົາກໍຫາເອົາແປ້ນກາຍໃສ່. 700,000 ຊຸດໜຶ່ງ. ຕໍ່ໄປຂຶ້ນຮຽບຮ້ອຍເນາະ. ເປັນຊ່າງມາຈັກປີແລ້ວເນາະ? ປີແລ້ວ. ຮະ? ປາຍປີ. 10 ປາຍປີໄດ້ ແລ້ວກໍຮັບງານຕະຫຼອດເລີຍ. ຕະຫຼອດ ຕະຫຼອດເລີຍເນາະ. ບໍ່ຢຸດເລີຍ. ອໍ ທັງງານແບບວ່າໄມ້ປູນຫຍັງໄດ້ເບິດເນາະ ຖະໜັດເບິດເລີຍ. ໄດ້. ແບບ ປູນນີ້ ໄມ້ນີ້ ເຫຼັກຫຍັງກໍໄດ້. ໄດ້. ອໍ ຄືແບບວ່າໄດ້ເບິດທຸກຢ່າງນະເນາະ ກ່ຽວກັບເຮັດເຮືອນເຮັດຫຍັງກະ ເຊື່ອມຫຍັງກະຖືວ່າມີຄົບສົມບູນແບບໄດ໋. ຖືວ່າເຮັດ ຊິມີຮູບແບບຮູບຮ່າງແບບໃດກໍຖືວ່າເຮັດໄດ້ເບິດແຫຼະນະ. ທັງເຫຼັກ ທັງໄມ້ ທັງປູນເນາະ. ເອົາ ໂດຍ ຖືວ່າເຮັດໄດ້ເບິດເນາະ. ເຮັດງ່າຍ ເຮັດໄດ້ເບິດ. ໂດຍ ກໍທີ່ມີເຮັດເນາະ. ແມ່ນ. ເນາະ. ໄປຊະເນາະ ມີແຕ່ຝົນຊິຕົກຢູ່ເດ້ນີ້ພີ່ນ້ອງເອີຍ ຜູ້ມືດມາອີກແລ້ວ. ໂທ້ ຍາກລຳບາກເລີຍ ຝົນຕົກລົງມານີ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີຊະພີ່ນ້ອງເນາະ. ພົບເຈີກັນໃໝ່ເນາະ. ກ່ອນອື່ນກໍຂອບບຸນຂອບຄຸນໃຫ້ພີ່ນ້ອງເນາະ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ມື້ນີ້ກໍມາອັບເດດເບິ່ງທາງຊ່າງເພິ່ນເຮັດເຮືອນຄົວຂອງບ່າວສອນເນາະ ແຕ່ວ່າບ່າວສອນຍັງຢູ່ບ້ານໂຄກໃຫຍ່ຢູ່ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງເນາະ. ໄປແລ້ວ ສະບາຍດີ. ຝົນຊິຕົກແລ້ວພີ່ນ້ອງເອີຍເນາະ.